ກະແຄ່ປ້ອມຈຸກຄົນ ຄລິບນີ້ກະຝາກເຖິງຈຸມັກມາຄອມເມັນເດີ ບາງຄົນກະຄອມເມັນວ່າສຸດຍອດ ບາງຄົນກະຄອມເມັນວ່າເງິນເດືອນໄລ່ເດືອນໜຶ່ງຈັກລ້ານ ການເຮັດເພຈນີ້ບໍ່ໄລ່ເປັນເດືອນເນາະ ໄລ່ເປັນມື້ນີ້ ບາງທີນີ້ກະສອງສາມມື້ກະລ້ານໜຶ່ງ ບາງທີນີ້ກະມື້ລະລ້ານ ອັນນີ້ກັນກໍບໍ່ໄລ່ຂີ້ໂມ້ເນາະ ແຕ່ວ່າກັນເປັນອັນເລີ ກັນຊິບໍ່ຣີວິວໃຫ້ສູ່ເບິ່ງມື້ໜ້າເນາະ ກ່ຽວກັບໂຕນີ້ ກັນກະຢາກຊິຣີວິວຢູ່ ແຕ່ວ່າມັນເອົາລົງເພຈ ເຂົາບໍ່ໃຫ້ຣີວິວ ກັນກະເລີຍວ່າບໍ່ໄດ້ຣີວິວເນາະ ກັນກະເລີຍວ່າຈະເອົາເອັມວີເກົ່າມາສະເໜີໃຫ້ສູ່ເບິ່ງ ເພງນີ້ກະຄືໄກ່ໂອມໄປເລີຍ ໄດ້ຮັບຕີກີຕາມື້ທຳອິດແຫຼະມື້ນີ້ນະ ຄລິບນີ້ກະເປັນເອັມວີອັນນັ້ນ 2024 ກະມາຣີວິວ ຣີວິວໃຫ້ສູ່ເບິ່ງມື້ ຫຼາຍຄົນກະຖາມມາ ເຊົາແລ້ວບໍ່ ເຊົາແລ້ວບໍ່ ກະເລີຍວ່າຣີວິວໃຫ້ເບິ່ງ ບໍ່ມ່ວນກະຟັງນຳກັນໄປກ່ອນ ມື້ໜ້າຊິມາຣີມິກໃໝ່ ຫຼືວ່າເຮັດເອັມວີໃໝ່ເນາະ ຄັບ ໂຕນີ້ກະມົວ ກອງກະລັບຍຸກ90ພຸ້ນໃດ ກອງໂຕນີ້ນະ ຟັງນຳກັນ ໃຜຟັງຄລິບນີ້ຈົບກະນັ້ນ ຢ່າລືມກົດຕິດຕາມ ກົດໄລ ກົດແຊໃຫ້ກັນແດ່ ມື້ອື່ນນີ້ກັນກະຊິມາແຈກເສື້ອຄືເກົ່າ ເພື່ອເບິ່ງຄລິບຈົບກະຖ້າລຸ້ນນຳກັນ ເບິ່ງຄລິບນີ້ກະຢ່າເຮັດວ່າເບິ່ງຈົບແລ້ວກະເດີນຜ່ານ ແລ້ວກະກົດໄລ ຄອມເມັນແດ່ວ່າລຸ້ນນຳກັນ ຫຼືວ່າອີ່ຫຍັງກະໄດ້ເນາະ ຂໍຂອບໃຈ ຟັງນຳກັນ ເພງມ່ວນບໍ່? ພໍ່ແມ່ຂອງເຈົ້າເພິ່ນບໍ່ມັກອ້າຍ ຍ້ອນອ້າຍຄົນນີ້ບໍ່ມີລົດໃຫຍ່ ຄວາມຮັກເພິ່ນບັດກັນທີ່ບ່ອນໃດ ບັດທີ່ຄວາມຈິງໃຈ ຫຼືບັດທີ່ເງິນຕາ ພໍ່ແມ່ເຈົ້າຄົງຢາກໃຫ້ເຈົ້ານັ້ນສະບາຍ ມາຢູ່ກັບອ້າຍຄົນນີ້ຄົງຕ້ອງທົນທຸກ. ເປັນເທື່ອເລີທຸກຄົນເອີຍ ຟັງເພງກັນມ່ວນບໍ່? ບໍ່ມ່ວນກະຄອມເມັນ ມ່ວນກະຄອມເມັນ ເປັນກຳລັງໃຈໃຫ້ກັນແດ່ ມື້ໜ້າກະຊິມາຮ້ອງໃຫ້ຟັງ ຮ້ອງເປັນພາສາໃຕ້ສ່ຳນອກສ່ຳເໜືອເຮົານັ້ນເດ້ ຟັງເດ້ມື້ໜ້ານະ. ຂໍຂອບໃຈເອີເນີທຸກຄົນທີ່ເບິ່ງຄລິບວິດີໂອ ຫຼືວ່າຄລິບກັນແຕ່ຕົ້ນຈົນຈົບເນາະ ຂໍຂອບໃຈ.